ງົບ 200 USDT ເຮົາຈະເກັບ 10 USDT ມາເບິ່ງນຳກັນວ່າຈະງ່າຍຫຼືຈະຍາກເນາະທຸກຄົນເນາະ. ກະການລົງທຶນເນາະທຸກຄົນເນາະ ກ່ອນອື່ນເລງກໍຕ້ອງຂໍບອກກ່ອນວ່າການລົງທຶນມີຄວາມສ່ຽງທຸກຄົນເນາະ. ໃຜທີ່ກຳລັງສຶກສາຢູ່ກະສຶກສາໃຫ້ມັນດີໆເນາະ ກ່ອນທີ່ຈະຕັດສິນໃຈລົງທຶນເນາະ. ເພາະວ່າຖ້າເຮົາບໍ່ມີຄວາມຮູ້ນີ້ ລົງທຶນນີ້ຮັບປະກັນເຈັງແນ່ນອນທຸກຄົນເນາະ. ມາ ງົບ 200 ເຮົາຈະເກັບກຳໄລຢູ່ທີ່ 10 USDT ເນາະ ເລງຈະເດີນຢູ່ທີ່ 3.5 ເນາະທຸກຄົນເນາະ. ໃນອໍເດີທຳອິດເນາະທຸກຄົນເນາະ ເລງຈະເດີນຢູ່ທີ່ 3.5 ເນາະ. ໂອ້ ພໍດີງາມເລີຍທຸກຄົນເນາະ ຈັງຫວະນີ້ເນາະ. ໂອ້ ຈັງຫວະນີ້ເນາະທຸກຄົນເນາະ ມັນຕ້ອງບາຍເນາະທຸກຄົນເນາະ. ໂອເຄ ຈັງຫວະນີ້ເຮົາຊື້ຂຶ້ນໄປບາດໜຶ່ງເນາະທຸກຄົນເນາະ. ບັດນີ້ເຮົາມາລຸ້ນເບິ່ງນຳກັນວ່າມັນຈະຂຶ້ນໄດ້ບໍ່ເນາະ ເພາະວ່າເປັນແທ່ງທຽນທີ່ມີແຮງຊື້ເຂົ້າມາຄ່ອນຂ້າງວ່າຫຼາຍເນາະ. ໃຜເທຣດຢູ່ກະອາດຈະກົດຊື້ ແຕ່ວ່າຈະວິນຫຼືບໍ່ວິນກະແລ້ວແຕ່ມັນແຫຼະເນາະທຸກຄົນເນາະ. ອັນນີ້ມັນເປັນວ່າກັນອີກເທື່ອໜຶ່ງເນາະທຸກຄົນເນາະ ເພາະວ່າມັນຕິດໂຊນທີ່ເປັນແນວຮັບເນາະ. ແລ້ວອໍເດີນີ້ເຮົາທຳການກົດຊື້ຂຶ້ນໄປ ຂຶ້ນຄ່ອນຂ້າງວ່າໂຄດຂອງໂຄດງາມເລີຍ. ປາດໂທ້ ຢ່າເດີ ຢ່າເດີ ງາມແບບນີ້ຢ່າລົງມາເດີເນາະ. ໂອເຄ ສວຍ ວິນເນາະ. ອໍເດີແລກວິນແລ້ວທຸກຄົນເນາະ ຖືວ່າເປັນຫຍັງທີ່ໂອເຄເນາະ. ປັບເງິນອີກຄັ້ງເນາະທຸກຄົນເນາະ ປັບເງິນເປັນ 3.5 ອີກຄັ້ງເນາະທຸກຄົນເນາະ. ເພາະວ່າຄັນເຮົາໄປເດີນສູງເກີນໄປເນາະ ເວລາທີ່ເຮົາເສຍມາເນາະທຸກຄົນເນາະ ເອີ້ນວ່າມີໂອກາດທີ່ເຮົາຈະເສຍແບບຫຼາຍເລີຍ. ຖ້າຫາກວ່າເຮົາເດີນໜ້ອຍກໍຖືວ່າໄດ້ກຳໄລໜ້ອຍ ກໍໃຊ້ໄລຍະເວລາໜ້ອຍໜຶ່ງ ມັນອາດຈະໄປຮອດເນາະທຸກຄົນເນາະ. ຕອນນີ້ເຮົາໄດ້ຢູ່ທີ່ 3.2 ເນາະ. ອໍເດີນີ້ຂໍຜ່ານກ່ອນທຸກຄົນເນາະ ດຽວເຮົາຈະໄປຄູ່ເງິນໃໝ່ເລີຍທຸກຄົນ ເພາະວ່າຄູ່ເງິນມື້ກີ້ນີ້ ອີເທີຣຽມມື້ກີ້ບໍ່ຄ່ອຍໂອເຄປານໃດເນາະ. ໂອເຄ ໂອເຄ ເຮົາມາຢູ່ທີ່ຫຼຽນຊຸຍທຸກຄົນເນາະ. ຈັງຫວະນີ້ຖ້າເປັນແທ່ງທຽນສີຂຽວ ເຮົາຈະກົດຊື້ຂຶ້ນໄປທຸກຄົນເນາະ. ຖ້າເປັນແທ່ງທຽນສີຂຽວ ເຮົາຈະກົດຊື້ຂຶ້ນໄປ ເພາະຫວັງວ່າມັນຈະໄປຮອດໂຊນລາຄາໂຊນນີ້ເນາະທຸກຄົນເນາະ. ແຕ່ຖ້າຫາກວ່າເປັນແທ່ງທຽນສີແດງ ເຮົາຈະຂາຍເນາະ. ລົງມາອີກບໍ່? ໂອເຄ ຂາຍບາດໜຶ່ງທຸກຄົນເນາະ ເພາະວ່າມັນກໍຖືວ່າໃກ້ໂຊນທີ່ເປັນແນວເນາະທຸກຄົນເນາະ. ເອີ້ນວ່າໂຊນແນວນີ້ເປັນແນວຕ້ານທຸກຄົນເນາະ. ແນວຕ້ານໝາຍເຖິງຫຍັງ? ກໍເປັນຈຸດທີ່ອະດີດເຄີຍມີຄົນທີ່ຊື້ຂຶ້ນໄປແລ້ວ ມີຄົນທີ່ພະຍາຍາມຜັກດັນລາຄາ ຫຼືວ່າຮອດຈຸດທີ່ເຮົາມີກຳໄລ ແລ້ວກໍເລີຍຕັດສິນໃຈຂາຍລົງມາເນາະທຸກຄົນເນາະ. ປາດໂທ້ ລົງມາມັນກໍຍາວ ຂຶ້ນໄປໄດ້ຈັ່ງໃດວະ? ແຕະໂຊນແນວຕ້ານພໍດີ. ແໝ ອໍເດີນີ້ເຮົາພາດໄປທຸກຄົນເນາະ ເຮົາພາດໄປກໍຖືວ່າບໍ່ເປັນຫຍັງເນາະ ກະເປັນເລື່ອງປົກກະຕິເນາະຂອງການເທຣດເນາະ. ອໍເດີນີ້ເຮົາຈະໄປຢູ່ທີ່ 7 USDT ເນາະ ຖ້າໄດ້ເຮົາຈະໄດ້ທັງຕົ້ນທຶນ ແລ້ວກໍກຳໄລກັບມາເນາະທຸກຄົນເນາະ. ຖ້າເປັນແທ່ງຂຽວເຮົາຈະກົດບາຍຂຶ້ນໄປທຸກຄົນເນາະ. ຕະຫຼາດນີ້ເຮັດເຮົາແລ້ວເນາະທຸກຄົນເນາະ ຕອນນີ້ ບໍ່ສູງເກີນໄປຕິເນາະ. ໜ້າຈະໄດ້ຢູ່ທຸກຄົນເນາະ ເຂົ້າບາຍໄດ້ຢູ່ເນາະ. ເອົ້າ ກະໄປໃກ້ໂຊນໜ້ອຍໜຶ່ງເນາະທຸກຄົນເນາະ. ເອົ້າ ກະຖືວ່າລຸ້ນເບິ່ງນຳກັນທຸກຄົນເນາະ ວ່າມັນຈະຂຶ້ນໄປໄດ້ບໍ່ເນາະ ຫຼືວ່າມັນຈະຂຶ້ນບໍ່ໄດ້ເນາະ. ອັນນີ້ເຮົາຕ້ອງມາເບິ່ງນຳກັນອີກເທື່ອໜຶ່ງເນາະ. ຂຶ້ນໄປກ່ອນ. ທີ່ຈິງຄວນຂຶ້ນນະ ແຮງຊື້ຫຼາຍປານນີ້ທຸກຄົນເນາະ. ເຫັນບໍ່? ຂຶ້ນໄປແລ້ວ ແຕ່ວ່າຕິດໂຊນແລ້ວ ຢ່າສູ່ລົງມາຕອນທ້າຍກໍພຽງພໍລະເນາະ. ສ່ຳນັ້ນກໍໂອເຄລະເນາະທຸກຄົນເນາະ. ໂອເຄ ຢ່າເດີ ສາມ ສອງ ໜຶ່ງ ໂອເຄ ວິນທຸກຄົນ. ຕອນນີ້ເຮົາກໍໄດ້ກຳໄລຢູ່ທີ່ 6.47 USDT ທຸກຄົນເນາະ. ປັບເງິນທຸກຄົນເນາະ ປັບເງິນເປັນ 3.5 ເນາະ. ອັນນີ້ເປັນເທັກນິກການເທຣດຂອງເລງໃນການເກັບ 10 USDT ນະເນາະທຸກຄົນເນາະ. ກໍຖືວ່າເປັນອີ່ຫຍັງທີ່ກໍບໍ່ໄດ້ຍາກ ແລະກໍບໍ່ໄດ້ງ່າຍເນາະ. ດຽວເຮົາມາເບິ່ງແທ່ງທຽນແທ່ງນີ້ນຳກັນທຸກຄົນເນາະ. ຖ້າຫາກວ່າແທ່ງທຽນແທ່ງນີ້ເປັນແທ່ງທຽນສີແດງເນາະທຸກຄົນເນາະ ເຮົາຈະຂາຍບາດໜຶ່ງເນາະທຸກຄົນເນາະ. ມາ ມາ ບາດນີ້ ບໍ່ລົງບາດນີ້ ມຶງຊິລົງບາດໃດເນາະ? ມາ ບໍ່ລົງບາດນີ້ຊິລົງບາດໃດເນາະທຸກຄົນເນາະ. ຕິດແນວຂະໜາດນີ້ເນາະທຸກຄົນເນາະ ເພາະວ່າເຮົາເບິ່ງໂດຍລວມຈາກແນວໄກໆ ພີ້ນະ. ຈັ່ງຊີ້ຕົວະ ປໍ ຂຶ້ນລົງ ຂຶ້ນລົງແຮງແທ້ນີ້ນະ ນີ້ນະ ມັນຕິດໂຊນໄກໆ ພີ້ນະເນາະທຸກຄົນເນາະ ໂຊນນີ້ພີ້ນະເນາະ. ລຸ້ນເບິ່ງນຳກັນ. ໂອ້ຍ ຕາຍແລ້ວ ລົງບັກຍາວຍັງຈະຂຶ້ນຢູ່ຫວາ? ປາ ປ້າ ລົງມາບັກຍາວຍັງຂຶ້ນໄປເສີຍທຸກຄົນເນາະ. ເຮົາເສຍທຸກຄົນເນາະ ເຮົາເດີນເຈັດ ໄດ້ເສຍ ໄດ້ເສຍຢູ່ເນາະ. ອັນຕະລາຍເນາະທຸກຄົນເນາະ ຕະຫຼາດ ສະວິງແຮງແບບນີ້ນີ້ເປັນອີ່ຫຍັງທີ່ອັນຕະລາຍເນາະ ບໍ່ຄ່ອຍໂອເຄປານໃດເນາະ ໃນການເທຣດເນາະ. ແທ່ງເນີ້ຍເປັນແທ່ງທີ່ມີແຮງຂາຍເຂົ້າມາຫຼາຍ ແຮງຊື້ເນາະທຸກຄົນເນາະ ແຮງຊື້ເຂົ້າມາ ເບິ່ງດູ. ເອົ້າ ບໍ່ລົງລະ ຊິຊື້ຂຶ້ນໄປຊະເນາະທຸກຄົນເນາະ ບັດນີ້ເນາະ. ມາ ຊື້ລະຂຶ້ນ ຊື້ລະລົງ ຂາຍລະຂຶ້ນເນາະທຸກຄົນເນາະ. ຖືວ່າເປັນອີ່ຫຍັງທີ່ສະວິງແຮງເຫຼືອເກີນຕະຫຼາດສຳລັບມື້ນີ້ທຸກຄົນເນາະ ສຳລັບຫຼຽນຊຸຍມື້ນີ້. ປາດໂທ້ ລົງມາຍາວກະດອກ ເຮົາໄປ 37 ສະແດງວ່າເປັນຢູ່ 10.5 ໄມ້ນີ້ເຮົາຈະໄປຢູ່ທີ່ 15 ເນາະທຸກຄົນເນາະ. ຂຶ້ນໄດ້ບໍ່? ຄັນຂຶ້ນໄດ້ນີ້ກໍງຶດແລ້ວເນາະທຸກຄົນເນາະ ຄັນຂຶ້ນໄດ້ນີ້ງຶດເລີຍເນາະ ສຳລັບອໍເດີເມື່ອກີ້ເນາະ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ບໍ່ເປັນຫຍັງ ເອົາໃໝ່ເນາະທຸກຄົນເນາະ. ກະດຽວເຮົາມາເບິ່ງອໍເດີນີ້ເນາະ ຖ້າເປັນແທ່ງທຽນສີແດງເນາະ ຫຼືວ່າເປັນແທ່ງທີ່ມີແຮງຂາຍເຂົ້າມາຫຼາຍ ແມ່ນມີຈະຂາຍເທື່ອໜຶ່ງ. ເລັງພາດມາສອງອໍເດີແລ້ວທຸກຄົນເນາະ ສອງອໍເດີ ອໍເດີນີ້ເປັນອໍເດີທີສາມເນາະ ແຕ່ວ່າມັນບໍ່ຄວນພາດນະ ອໍເດີແທ່ງທຽນຍາວໆຫັ້ນນະເນາະທຸກຄົນເນາະ. ມາ ບໍ່ລົງບັດນີ້ຊິລົງບັດໃດເນາະ? ມາ ບໍ່ລົງບັດນີ້ກໍອໍເດີຕໍ່ໄປແຫຼະເນາະທຸກຄົນເນາະ. ມາເນາະ ໂຊນແນວຮັບຢູ່ດ້ານລຸ່ມພີ້ນາ ລົງມາໃຫ້ໄດ້ບໍ່? ອໍເດີເມື່ອກີ້ເຮົາໄປຢູ່ທີ່ ເຮົາຈະຄຳນວນເບິ່ງກ່ອນ ເຮົາໄປເທົ່າໃດລະ? 3.5 ເນາະທຸກຄົນເນາະ ແລ້ວກະບວກຂຶ້ນໄປ ພໍດີເປັນ 10.5 ບວກອີກ 15 ພໍດີເປັນ 25.5 ຢ່າເດີ ໂອ້ ເກືອບ ໂອເຄ ໄດ້ກຳໄລທຸກຄົນເນາະ ພໍດີໄດ້ຮອດເປົ້າໝາຍຂອງເຮົາລະ ເກືອບທຸກຄົນ. ປ້າ ລົງມາປາກຍາມຍັງຈະຂຶ້ນໄປ ຄຳວ່າສະວິງແຮງທຸກຄົນເນາະ. ຖ້າເສຍເມື່ອກີ້ເຮົາຈະໄປອີກ 30 USDT ເດ້ທຸກຄົນເນາະ ເມື່ອກີ້ເນາະ ຕາມທີ່ເຮົາໄດ້ຄຳນວນໄວ້ເນາະ ກໍຖືເປັນອີ່ຫຍັງທີ່ມີຄວາມສ່ຽງສູງພໍຄວນເນາະທຸກຄົນເນາະ. ສຳລັບການເທຣດຂອງເຮົາໃນມື້ນີ້ກໍຖືວ່າມີກຳໄລແລ້ວເນາະທຸກຄົນເນາະ ມີກຳໄລແລ້ວເນາະ. ສຳລັບມື້ນີ້ໄດ້ກຳໄລຢູ່ທີ່ 10.22 USDT ເນາະ ໃນການເທຣດສຳລັບມື້ນີ້ເນາະ. ວິນເຣດກະຢູ່ທີ່ 50 ເປີເຊັນເນາະທຸກຄົນເນາະ. ສຳລັບການເຂົ້າອໍເດີຂອງເຮົາ ການເທຣດຂອງເຮົາໃນມື້ນີ້ກໍຖືວ່າເປັນອີ່ຫຍັງທີ່ພໍລະເນາະ ໄດ້ຕາມເປົ້າຂອງເຮົາລະເນາະທຸກຄົນເນາະ. ແທ່ງນີ້ນີ້ຂຶ້ນແທ່ງຂຽວແນ່ນອນ ແທ່ງນີ້ເນາະ ຂຽວແນ່ນອນເນາະທຸກຄົນເນາະ ແຮງຊື້ເຂົ້າມາແນ່ນອນເນາະ ລັກສະນະແບບນີ້ນະ ແຮງຊື້ເຂົ້າມາແນ່ນອນນັ້ນ. ປາດໂທ້ ສະວິງແທ້ ອຶບ ປຶບ ເອົາ ສະວິງແຮງມື້ນີ້. ດີລະເນາະທຸກຄົນເນາະ ທີ່ວ່າເລັງຢຸດເທົ່ານີ້ເນາະທຸກຄົນເນາະ ກໍຖືວ່າເປັນອີ່ຫຍັງທີ່ໂອເຄເນາະທຸກຄົນເນາະ. ສຳລັບຕະຫຼາດຄ່ອນຂ້າງວ່າສະວິງ ກໍຖືວ່າປະມານນີ້ເນາະທຸກຄົນເນາະ. ສຳລັບຄລິບນີ້ກໍປະມານນີ້ ກໍຢາກຢ້ຳອີກເທື່ອໜຶ່ງວ່າ ການລົງທຶນມີຄວາມສ່ຽງເນາະທຸກຄົນເນາະ. ໃຜທີ່ກຳລັງສຶກສາຢູ່ເນາະທຸກຄົນເນາະ ກໍພະຍາຍາມສຶກສາໃຫ້ມັນດີໆເນາະທຸກຄົນເນາະ ເພາະວ່າຖ້າຫາກວ່າເຮົາບໍ່ມີຄວາມຮູ້ ເຮົາເຂົ້າມາເທຣດນີ້ກໍມີໂອກາດທີ່ຈະເສຍເງິນເອົາຊື່ໆເນາະ. ສຳລັບຄລິບນີ້ກໍປະມານນີ້ທຸກຄົນເນາະ ຢ້ຳວ່າການລົງທຶນມີຄວາມສ່ຽງເດີ. ບາຍບາຍ.